ກອງປະຊຸມທາບທາມບຸກຄະລາກອນຮອບທີ 1 ຄະນະພັກຮາກຖານ ພັກພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 20 ຕຸລາ 2025 ຢູ່ທີ່ຫ້ອງປະຊຸມຂອງຕົນ. ໃຫ້ກຽດເຂົ້າຮ່ວມເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ເພັດສະໄໝ ໄຊຍະທິຈັກ ຄະນະປະຈຳພັກແຂວງ, ສະຫາຍ ຄອນສະຫວັນ ສຸກຂະເສີມ ເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ, ມີຄະນະພັກຮາກຖານ, ເລຂາໜ່ວຍພັກ ຕະຫຼອດຮອດສະມາຊິກພັກ, ພະນັກງານພາຍໃນຮາກຖານຂອງຕົນເຂົ້າຮ່ວມ. ໂອກາດດັ່ງກ່າວ, ສະຫາຍ ເພັດສະໄໝ ໄຊຍະທິຈັກ ຍັງໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນໃນການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນ ໃຫ້ກັບບັນດາຜູ້ເຂົ້າຮ່ວມໄດ້ຮັບຊາບ, ເປັນຕົ້ນແມ່ນການປັບປຸງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ ໃຫ້ມີຄວາມຖືກຕ້ອງຕາມກົດລະບຽບພັກ, ທັງເປັນການຕີລາຄາຮອບດ້ານຕໍ່ກັບການນຳພາຊີ້ນຳຂອງຄະນະພັກຮາກຖານ, ເລຂາໜ່ວຍພັກໃນແຕ່ລະຂັ້ນ. ເພື່ອສືບຕໍ່ເພີ່ມທະວີຄວາມສາມັກຄີ, ຍົກສູງຄວາມສາມາດນຳພາ ແລະ ກຳລັງແຮງສູ້ຮົບຂອງການຈັດຕັ້ງພັກ, ເສີມຂະຫຍາຍປະຊາທິປະໄຕ, ເສີດຊູສະຕິປັນຍາ, ຄວາມຮັບຜິດຊອບຂອງຄະນະພັກແຕ່ລະຂັ້ນ ແລະ ບັນດາອົງການຈັດຕັ້ງໃນລະບົບການເມືອງ ແລະ ການກຳນົດທິດທາງຄາດໝາຍສູ້ຊົນແຕ່ລະດ້ານ, ແຜນພັດທະນາເສດຖະກິດສັງຄົມ 5 ປີຕໍ່ໜ້າຂອງຄະນະພັກຂັ້ນຕົນໃຫ້ສອດຄ່ອງກັບຄວາມເປັນຈິງ, ພາວະວິໄສ, ຮອບດ້ານ ແລະ ສາມາດຈັດຕັ້ງປະຕິບັດໄດ້. ພ້ອມນີ້ໃນພິທີ, ສະຫາຍເລຂາຄະນະພັກຮາກຖານຍັງໄດ້ຂຶ້ນຜ່ານບົດສຳຫຼວດນຳພາລວມຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆ ຕະຫຼອດຮອດໄລຍະທີ່ຜ່ານມາ. ຫຼັງຈາກນັ້ນ, ຄະນະຮັບຜິດຊອບບຸກຄະລາກອນກອງປະຊຸມໃຫຍ່ຂັ້ນແຂວງຍັງໄດ້ຂຶ້ນຜ່ານມາດຖານເງື່ອນໄຂຜູ້ທີ່ລົງສະໝັກເລືອກຕັ້ງຄະນະພັກຮາກຖານ ເພື່ອໃຫ້ສະມາຊິກພັກໄດ້ເຂົ້າຮ່ວມກອງປະຊຸມ ໄດ້ດຳເນີນການປ່ອນບັດທາບທາມບຸກຄະລາກອນຮອບທີ 1 ເພື່ອຄັດເລືອກເອົາບຸກຄະລາກອນທີ່ມີມາດຖານເງື່ອນໄຂຕາມທີ່ໄດ້ກຳນົດໄວ້ ເພື່ອປະກອບສ່ວນເຂົ້າໃນຄະນະພັກຮາກຖານ, ເລຂາໜ່ວຍພັກ, ເຊິ່ງກໍຄືການຈັດຕັ້ງແຕ່ລະຂັ້ນໃນລະບົບການເມືອງ ເພື່ອບຸກທະລຸສ້າງການຫັນປ່ຽນວຽກງານໃນຕໍ່ໜ້າຢ່າງແຂງແຮງ ແລະ ເລິກເຊິ່ງ, ແນໃສ່ເຮັດໃຫ້ວຽກງານຂອງຂະແໜງການທ້ອງຖິ່ນໃນແຕ່ລະຂັ້ນສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຢ່າງມີປະສິດທິຜົນ ຕາມທິດທາງແຜນການທີ່ວາງໄວ້ໃນໄລຍະໃໝ່.